ລະວັງເຈົ້າເຮັດໃສ່ຂ້ອຍແນວນີ້ຊິດອກ. ໃຫ້ເຈົ້າລະວັງໂຕໄວ້ດີໆໂລດຊິດອກ. ໝູ່ນັ້ນເຮັດໄປມາລິມມາລອຍ ອັນນັ້ນແລ້ວມັນຈັ່ງເປັນປອບ. ເອົາແຕ່ຢາກເຮັດໄປນັ້ນ ເນາະພໍ່ຕູ້ ເຮັດໄປທົ່ວ ລື່ນຄູ ຄູບອກຊ່ຳນີ້ ເຈົ້າບໍ່ລື່ນຄົນຫັ້ນ. ເວົ້າງ່າຍ ຫົວລ້ານລື່ນຄູແລ້ວ ຫົວລ້ານລື່ນຄູ ຄືກັນກັບອັນເຮັດນັ້ນເຮັດນີ້ເນາະ ເຈົ້າຈູເຮັດເກີນຄວນເດີ ບັດກາຍຊະ ເກີນຄວນນະ ກາຍຄວນຊະ. ຈັ່ງຊີ້ດອກ ກໍເລີຍເປັນແນວ ປີໜຶ່ງ ບໍ່ໃຫ້ຄວາມສາມຫຼືສອງ. ອັນເລື່ອງອັນອາຈານເຈົ້າບອກເນາະ ເຈົ້າບໍ່ຢາກຮ້າຍກວ່າຫັ້ນ ເອົາຮອດສີ່ ຢາກໄດ້ເງິນເດ້. ຍັງຄືຄູ່ມື້ນີ້ນັ້ນ ເຂົາໃຫ້ໄປບັກໄມ້ອັນລຳ 100,000 ກວ່າບາດພຸ້ນ ມັນບໍ່ກຸ້ມຄ່າໃດອັນນີ້ນະ. ຫາເຈົ້າເປັນອັນແນວນັ້ນແນວນີ້ ມັນບໍ່ກຸ້ມຄ່າເຈົ້າໃດ. ມັນບາບເດ້ເນາະ ເອົາແລ້ວ ມັນບາບແລ້ວ ບາບໄວເດ້. ເລື່ອງທອບ ເລື່ອງຖອນ ເລື່ອງນັ້ນນະ ມັນຊິວ່າໄປຫຍັງ ແຕ່ກະລາລົດໄຖຂ້ອຍນີ້ທອບເຂົາບໍ່ຊ່ຳໂປ້ມືນີ້ກໍໄດ້. ເລື່ອງກັນ ຊັ້ນມັນເຮັດບໍ່ໄດ້ດອກໂຕນີ້ນັ້ນ. ເລື່ອງທອບ ເລື່ອງຖອດ ທອບຖອດໂຕນີ້ນະ ຫຍໍ້ມາເລີຍກໍໄດ້. ເວົ້າງ່າຍໆ ມີກະຖາຍຫຍໍ້ແຜ່ນດິນ ເອົາແລ້ວ ຄືກັນກັບອັນ ເຫາະເຫີນເດີນອາກາດໄດ້. ອັນນີ້ແຫຼະ ອັນເລື່ອມໂຕນັ້ນ ມັນບໍ່ແມ່ນເລື່ອມໂຕ ໄມ້ຊ່ຳນີ້ ແມ່ນບໍ່? ເຂົາໄປບັງກໍບໍ່ເຫັນເຂົາໃດ. ເຂົາເສກຄາຖາໃສ່ໄມ້ລຳນີ້ນະ ລຳເຂົາບັງນີ້. ເຈົ້າມາ ເຈົ້າ ຄົນເປັນຮ້ອຍກາຍໄປນີ້ກໍບໍ່ເຫັນ ກາຍປຶດ ກາຍປຶດ. ໄມ້ລຳນີ້ມັນບໍ່ເວົ້າອັນຊ່ຳນີ້ນັ້ນ ເຂົາເວົ້າວ່າມັນ ມັນໃຫຍ່ ມັນໃຫຍ່ຊ່ຳໃດຈົນບັງມັນໄດ້ຫັ້ນແຫຼະ. ໂອ້ ເຄີຍໄດ້ຍິນເດ້ຕູ້ຈານເອີຍ. ເຄີຍໄດ້ຍິນຢູ່ບໍ່? ເຄີຍໄດ້ຍິນ. ແນ່ ກໍຄິດເບິ່ງຫັ້ນແລ້ວ. ອັນເຂົາເຮັດນັ້ນ ພຸ້ນແສງຕາເຈົ້າພຸ້ນ ຫຼຽວຫາບໍ່ເຫັນນະ ແທ້ໄມ້ນັ້ນກໍຊ່ຳເກົ່າຫັ້ນແຫຼະ ບໍ່ໄດ້ໃຫຍ່ດອກ. ຄືກັນກັບເຂົາມຸດດິນເນາະ ມຸດດິນນີ້ເຂົາຮ່ອນກົ້ນລົງ ລິບລົງນີ້ ປະໂລພຸ້ນ ແທ້ເຂົາກໍຢູ່ບ່ອນເກົ່າຫັ້ນແລ້ວ. ເອົາແລ້ວ ຕາເຈົ້ານັ້ນບໍ່ເຫັນເຂົາເຮັດໄປນັ້ນນະ. ໂອ້ ໂອ້ຍ ເນາະ ພໍ່ຕູ້ເນາະ. ຂ້ອຍບອກເຈົ້າ ເປັນນຳສາຍຕາຊື່ເນາະ. ເປັນນຳສາຍຕາເຈົ້ານັ້ນ ຊິໄປເວົ້າອັນນັ້ນພຽງ. ບໍ່ແມ່ນວ່າ ໂອ້ຍ ເຂົາມີອີ່ຫຼີ ເຮັດອີ່ຫຼີນຳ ມັນບໍ່ມີດອກ. ອັນຊິໄປມຸດຂີ້ດິນລົງໄດ້ນີ້ ຕາເຈົ້າພຸ້ນ. ໂອ້ ນັ້ນ ເຫັນແຕ່ສາຍຕາເຮົາພີ້ເນາະ. ເປັນນຳຕາເຈົ້າພຸ້ນ. ຄືອັນຜູ້ອັນຢາກໄດ້ອັນ ເວົ້າຂໍອະນຸຍາດນຳ ຜູ້ຍັງເຫັນກໍດີ ຄືວ່າຈະຂັດເຊີງອັນຜູ້ຍິງນັ້ນ ມາເອົາໂລດ ຄັນບໍ່ເຊື່ອຂ້ອຍລະມາເອົາຊະກ່ອນ ໄປເຮັດໃສ່ໂລດກໍໄດ້ ເນາະພໍ່ຕູ້. ເຮັດໃສ່ໂລດຄົນນັ້ນ. ຂັດເຊີງ ຂັດເຊີງ. ເອົາ ບອກສັບພະຄຸນໄປເລີຍຕູ້ຈານ ບາງເທື່ອຄົນເຂົາມາເບິ່ງໃໝ່ເພິ່ນບໍ່ຈັກເດ້. ຂັດເຊີງນັ້ນເວົ້າແລ້ວ ແປວ່າເຮົາເຊີງແລ້ວແຫຼະເນາະ ຜູ້ຍິງນັ້ນ ແລ້ວເຮົາອັນ ເອົາຫວ່ານອັນໂຕນັ້ນ ຫວ່ານອຶ່ງນະ ຊື່ມັນນັ້ນ ໄປລູບຂະມຸມຜູ້ຍິງນັ້ນ ລູບລຸ່ມໆພຸ້ນ ມຶງໄປເຊີງໃຜ ມັນກໍຂ້າຜູ້ນັ້ນໂລດແຫຼະນັ້ນນະ ຂັດແມ່ນແລ້ວ ໄລ່ມັນມີແຫຼະແມ່ນບໍ່? ເຂົາປ້ອນຂອງ ເຂົາເຂົ້າໄປກໍກັບ ກໍຄືກັນກັບເຮົາຂັດງາຂອງແມ່ນນີ້ແຫຼະ. ເອົາແລ້ວ ຈັ່ງໃດເຈົ້າເຄີຍໄດ້ຍິນບໍ່? ມັນຈັ່ງໄຂໄດ້ ຫາເຄີຍໄດ້ຍິນເດ້ ເຂົາຂັດ ຊິເຄີຍໄດ້ຍິນໄດ໋ເຈົ້າກໍໄດ້ ຊິບອກນີ້ເດ້ນີ້ ຢູ່ພະລານນີ້ຂ້ອຍຂັດໃຫ້ເຂົາດອກອັນນີ້ ຂ້ອຍເອງນີ້ຂັດໃຫ້. ປານນັ້ນອັນເມຍຂ້ອຍອັນ ທີ່ວ່າຂ້ອຍອັນ ອັນນັ້ນໄປນັ້ນ ຫາກຂ້ອຍບໍ່ເຮັດ ຂ້ອຍກໍຢ້ານບາບຄືກັນ ຫາກຂ້ອຍເຮັດແລ້ວຜູ້ໜຶ່ງເດ້ນີ້ ເມຍຂ້ອຍນີ້ ໂອ້ ມັນບໍ່ເອົາຜົວ ບໍ່ທັນເອົາຜົວເດ້ນີ້ ຈັກຊິຖືກໃຜບາດນີ້ ຈັກຊິຖືກໃຜ ຜົວເມຍຂ້ອຍ 17 ຄົນນີ້ ມີຜູ້ໜຶ່ງຂ້ອຍເຮັດແລ້ວເດ້. ເອົາແລ້ວບາດນີ້ ອຸກໃຈເດ້ ໃຫ້ມັນເຮັດໂລດ ຄັນບໍ່ຮອດຂ້ອຍນີ້ ລອງໂລດ ຂ້ອຍຊິເອົາມັນທຸກຈົນມັນຕາຍຄາກັນພຸ້ນ. ເມຍ ຂ້ອຍວ່າຊື່ໃດ ໄດ້ຍິນນີ້ກໍອຸກຢູ່ເດ້ແບບນີ້ ເມຍຊິອຸກໃຈແລ້ວບາດ ອຸກໃຈແລ້ວແບບນີ້ ຢາກອຸກຕາກອຸກວະ ບໍ່ແມ່ນແມ່ ດຽວກັນກັບຊາວອັນນີ້ເວົ້ານັ້ນແຫຼະ ເຈົ້ານີ້ມີອັນຊວາງຢູ່ໃນເຮືອນ ນັ້ນແຕ່ໂຕເຈົ້ານີ້ ຊວາງອັນຄໍແດງຫາງການນີ້ ຂ້ອຍບອກລາວແຫຼະ ຖ້າເອົາຜົວ 100 ຜົວກໍຕາຍເບິດ ຕາຍກໍຢ່າແລ້ວ ເຂົາຕາຍລາວວ່າ ຂ້ອຍບໍ່ໄດ້ຕາຍ ຫາກແຕ່ວ່າກິນເຂົາເມື່ອຍແລ້ວໄປຕອກຫົວເຈົ້າຈັກໜ້ອຍນະ ເຈົ້ານັ້ນເອົາຜົວເດ້ບັດນີ້ ມັນບໍ່ໄດ້ກິນແລ້ວ ມັນກິນຫົວເຈົ້າ ໂອ້ ນີ້ນາ ເອົາລອງເບິ່ງດູວ່າ ເອົາ ວ່າຊັ້ນບໍ່ ເອົາ ກໍລອງເບິ່ງແລ້ວວ່າ ຄືກັນກັບກະຈາຍ ເຈົ້າບໍ່ລ້ຽງ ມັນກິນຫົວເຈົ້າ. ໂອ້ ເຂົ້າໃຈບໍ່ລະ? ກະຈາຍນັ້ນ ເຂົາມີກະຈາຍນັ້ນ ເຂົາລ້ຽງໄດ໋ ກິນໂຕເອງ ກິນໂຕເອງ ເຂົາຈະມາຫາເລືອດຫາຢາງ ອັນງົວເລືອດຄວາຍເລືອດຫຍັງມາໃຫ້ກິນ ແຕ່ລະຊິ້ນບໍ່ ຫຼືແຕ່ນະ ເຂົາລ້ຽງກະຈາຍເຂົານັ້ນ ຖ້າມັນບໍ່ລ້ຽງ ມັນອອກທ່ຽວໄປຫາກິນຄົນອື່ນ ກະຈາຍອັນນີ້ນັ້ນ ຂ້ອຍບອກແຈ້ງໂລດແຫຼະ. ເອົາແລ້ວ ຈັ່ງວ່າເຮັດແນວໃດ ອັນຜູ້ເຈົ້າມັນຊິຕາຍ ຂັງມັນ ອັນ ແປວ່າມັນລົງເຮືອນບໍ່ໄດ້ແລ້ວ ມັນຊິກິນໄປກໍບໍ່ກິນຄົນໃນເຮືອນມັນນັ້ນ. ໂອ້ ຂ້ອຍບໍ່ໄດ້ເວົ້າຫຼາຍດອກ ຫາກຂ້ອຍບໍ່ເວົ້າຊື່ມັນນີ້ ຄົນບ້ານໂຄກນີ້ມາຫາຂ້ອຍ ຫວ່າງຫັ້ນສາມຄົນພຸ້ນມານີ້ ເຂົາຢາກໃຫ້ຂ້ອຍເຮັດ ເຂົາວ່າມີຄົນເປັນປອບໃນບ້ານເຂົາໃດ ຂ້ອຍເວົ້າຊື່ນີ້ແຫຼະ ເຂົາມາຫາຂ້ອຍນີ້ ຫາກຂ້ອຍບໍ່ບອກດອກຊື່ຜູ້ນັ້ນຜູ້ນີ້ນັ້ນ ເຂົາມາຫາຂ້ອຍນີ້ ເຂົາຢາກໃຫ້ເຮັດນີ້ ຫາກເງິນເຂົາບໍ່ພໍ ຫາກຈັກໜ້ອຍເຂົາກໍພໍດອກ ເຂົາວ່າແລ້ວດຳນາ ຊິຫາເງິນມາໃຫ້. ເປັນປອບນີ້ກໍປົວດີບໍ່ ພໍ່ຕູ້ ເປັນປອບ? ຂ້ອຍບໍ່ໃຫ້ມີຮອດກິນເລື່ອງຜີປອບນັ້ນ ມາໂລດ. ໂອ້ ເຫັນບໍ່ຢູ່ນາຄຳພັນນີ້ ເຖົ້າກະແລ ເຖົ້າກະລານ ກະແລ່ນບໍ່ ຫຼືເຖົ້າຫຍັງ ລາວປົວຜີປອບ ເຮືອນນັ້ນ ຄົນເປັນປອບນັ້ນຮອບເຮືອນລາວເປັນຊາວ ລາວປົວເຊົາບໍ່ໄດ້ ຍັງລູກລາວຫາກບໍ່ເກັ່ງຊ່ຳພໍ່ດຽວນີ້ ນາຄຳພັນນີ້ນະ. ນີ້ພາກັນເສຂຽວໄປນີ້ ບ້ານບັກກັນ ອັນນີ້ ບັກໃບນີ້ ຂ້ອຍໄປຮອດເຮືອນລາວນີ້ ໄປແລ້ວລາວມີສວນຄືຂ້ອຍນີ້ແຫຼະ ສວນນັ້ນ ໝາກຖົ່ວແຮ່ຍາມນັ້ນ ຂ້ອຍໄປເດືອນ 3 ໄປຂ້ອຍກໍເຊື່ອທະຫານທິມນີ້ ເຂົານັ້ນ ມັນມີຖົງໃຫຍ່ເດ້ ຂ້ອຍຮູດເອົາໂລດໝາກຖົ່ວແຮ່ນີ້ ຮູດ ຮູດ ຂ້ອຍກໍບໍ່ຢ້ານລາວແລ້ວ ຮູດມາໃສ່ຖົງເສື້ອ ຂ້ອຍຂຶ້ນໄປເຮືອນບັດນີ້ ຂຶ້ນໄປເຮືອນລາວ ຂ້ອຍເລີຍຖາມ ຂ້ອຍຢາກເອົາໝາກຖົ່ວແຮ່ນັ້ນຈ້ຳເກືອກິນນະ ໃສຂ້ອຍວ່າເກືອ ລາວກໍຫຼຽວມ່ານມາໃສ່ຂ້ອຍ ເອົ້າ ອັນເກືອມັນຊິເຄີຍຢູ່ໃນນີ້ ຕາແຕກບໍ່ເຫັນບໍ່ລາວວ່າ ບ່ອນມັນຢູ່ ລາວເວົ້າແນວນີ້ໂລດໃດ໋ ເອົາແລ້ວຂ້ອຍວ່າ ຈັກມັນເວົ້າແນວນີ້ ເຖົ້ານີ້ຈັກໜ້ອຍລະຕົກເຮືອນໄດ້ເດ້ວ່າ ເອົາເບິ່ງດູລາວວ່າ ຊ່ຳມຶງນັ້ນ ກູຊິບາຍຄໍມຶງ ມຶງລາວວ່າ ເອົາແລ້ວ ຂ້ອຍລະຍ່າງໄປເຮືອນຜົວ ໄປແລ້ວກໍເອົາໃສ່ ຖ້ວຍ ບໍ່ໄດ້ຢ້ານໃຜເນາະ ເອົາເກືອໃສ່ຖ້ວຍມາ ແນ່ ເຫັນແລ້ວບໍ່ລາວວ່າ ບ່ອນມັນຢູ່ນັ້ນ ມັນບໍ່ຢູ່ໄດ້ລາວວ່າ ມັນແລ່ງໃຜລະ ແລ່ງຄວາຍກໍຢູ່ຫັ້ນລາວວ່າ ຢູ່ໃນລາງຫັ້ນ ແລ່ງງົວກໍຢູ່ຫັ້ນລາວວ່າ ແລ່ງຄົນນີ້ລາວວ່າ ແລ່ງເກືອກໍຫັ້ນລາວວ່າ ຢູ່ເຮືອນຄົວນະ ບໍ່ ລາວເອົາຄັກອີ່ຫຼີ ເຖົ້ານະບໍ່ຢ້ານໃຜຈັກດີ້ໂລດ ເຂດນັ້ນລາວບໍ່ຢ້ານໃຜໂລດ ລາວມີມ້າໂຕໜຶ່ງບັກໃຫຍ່ ສົມມຸດວ່າບ້ານນັ້ນບ້ານນີ້ເນາະ ມາເຊີນລາວອັນ ໄປກິນດອງບໍ່ ຫຼືວ່າຜູກຂໍ້ຕໍ່ແຂນໄປບຸນໄປຫຍັງ ຄົນມາປົວນັ້ນໄດ໋ ຈູງມ້ານະ ບໍ່ໄດ້ຂີ່ໄປໂລດໃດ໋ ເອົາແລ້ວ ຈູງໄປນີ້ ຈູງໄວກໍດ່າ ຈູງຊ້າກໍຮ້າຍ ອັນລາວນະ ຈູງມ້າ ຈູງມ້ານັ້ນ ຄັນຈູງຊ້າບັດຖີແມ່ມັນ ມັນເຮັດຫຍັງຢູ່ ເພິ່ນວ່າ ໂອ້ ບັດຈູງໄວ ເອົາ ມຶງພາໄປໃສ ບັກຖີແມ່ມຶງ ເພິ່ນວ່າ ເອົາເລີຍເດີ ບາດນີ້ນັ້ນ ມັນຊ້າ ເນາະ ເຮັດແນວໃດກໍຜິດ. ມື້ນັ້ນມື້ເຊົ້າມາຂ້ອຍກໍບໍ່ໄດ້ນອນດອກໃນເຮືອນລາວນະ ຂ້ອຍນອນບ່ອນອື່ນນະ ມື້ເຊົ້າມາຂ້ອຍກໍໄປແລ້ວບັດນີ້ ໄປຫາລາວນະ ເຂົາເວົ້າສູ່ຂ້ອຍຟັງເບິດແລ້ວ ເລື່ອງອັນປະຫວັດຂອງເພິ່ນນະ ໄປແລ້ວບັດນີ້ ເປັນຫຍັງກໍນັ່ງປັບ ອັນໂຕກໍເຄີຍກິນບໍ່ເຫັນ ບໍ່ແຫຼະ ໂຕເອງບໍ່ເຄີຍກິນ ເຮັດແນວໃດກິນໂຕເອງ ເອົ້າ ມາເຂົາກໍໝົກ ບໍ່ຮູ້ວ່າເຂົາປີ້ງ ແລ້ວແຕ່ເຂົາຊິເຮັດ ກິນຢູ່ ຄັນເຮັດແນວນັ້ນນະ ດຽວກິນກໍໂຕເຫັນໂລດນະ ບໍ່ໄດ້ເດ້ ໂອ້ ມຶງບໍ່ເຄີຍຈັກເທື່ອ ເອົາມາແລ້ວກິນໂລດນັ້ນ ໄດ໋ ບາດນີ້ນະ ບັກອັນນີ້ກໍເວົ້າໄປທົ່ວທີບວ່າ ໂອ້ຍ ເຖົ້າອັນນີ້ຫຼາຍເທື່ອລະປາກແຕກໂຕເອງວ່າ ບໍ່ ມຶງເອົາເບິ່ງດູ ລາວວ່າ ກໍເອົາກັນມາໜ້ອຍໆແລ້ວກໍຂ້ອຍໄດ໋ ອັນເດ້ ອັນເຄື່ອງລາວເອົາໃຫ້ຂ້ອຍຍັງຢູ່ອັນໜຶ່ງ ຢູ່ໃນເຮືອນນີ້ ແກ້ກັນເນາະ ລາວວ່າ ມຶງຢາກໄດ້ບໍ່ ອັນເຄື່ອງຜູ້ສາວມັກ ລາວວ່າ ເອົ້າ ກໍຢາກໄດ້ເດ້ ໂຕເອງວ່າ ແຮງຢາກໄດ້ຫຼາຍເມຍ ຄາວນັ້ນຂ້ອຍຫາກໍເອົາເມຍຜູ້ດຽວ ໂອ້ ນີ້ລາວເອົາໄປ ໄປໂລດ ລາວວ່າ ກໍສົມຄວນໄດ໋ ເລື່ອງຜູ້ສາວນີ້ ກໍສົມຄວນເຕີບແລ້ວ ບໍ່ ພໍ່ຕູ້ ຄືສົມມຸດຕອນເຈົ້າມີເມຍຢູ່ນີ້ ກໍຄິດມັກຜູ້ສາວຜູ້ອື່ນຢູ່ບໍ່? ບໍ່ໄດ ຕອນມີເມຍຢູ່ບໍ່ໄດ້ຄິດມັກ ບໍ່ ຜູ້ສາວ ບໍ່ໄດ້ໄປຫຼິ້ນໃສ ໂອ້ ເອົາເມຍແລ້ວກໍຫຼິ້ນຢູ່ນຳລູກນຳເມຍ ບໍ່ໄດ້ຄິດມັກຜູ້ອື່ນອີກເນາະ ບໍ່ໄດ້ມັກ ຂ້ອຍມາເປັນເທື່ອໜຶ່ງແລ້ວ ກໍຂ້ອຍຊິບໍ່ມັກຜູ້ອື່ນ ຂ້ອຍເອົາເມຍກົກຂ້ອຍນີ້ ຕອນນັ້ນຂ້ອຍວ່າໄປຫາທ່ຽວແປງວິທະຍຸແປງໂມງ ຂ້ອຍມັນ ໂອ້ ນັກສ້ອມແປງເດ້ ເປັນຊ່າງສ້ອມແປງ ເປັນຊ່າງ ໄປເຫັນຜູ້ໜຶ່ງ ຜູ້ສາວຜູ້ໜຶ່ງ ເປັນຕາມັກ ເອົາແລ້ວ ທ່ຽວໄປເທື່ອໃດກໍໄປຫຼິ້ນນຳມັນ ຈົນໄດ້ນອນນຳ ໂອ້ ເວົ້າຂໍອະນຸຍາດນຳ ຈົນມັນໄດ້ມີລູກ ຈົນມານຍ້ອນຂ້ອຍ ອ້າວ ບັດນີ້ມານໂລດ ເຂົາລະມາຂ້ອຍມານໃສ່ ຄາວນັ້ນບັດບໍ່ແພງຫຼາຍປານໃດ ແພງແລ້ວ ງົວໂຕໜຶ່ງກັບເງິນ 150,000 ໂອ້ ພໍເຖິງເງິນ 150,000 ກີບເຮົານີ້ ແຕ່ແຕ່ງກັນກະພໍພຽງແຕ່ 20-30 ພັນກີບນີ້ຊື່ໆ ບັດ 150,000 ຫາກຂ້ອຍມີເງິນ 150,000 ກໍແສນແລ້ວວ່າ ຫາກຕາມອ້າຍນ້ອງເຂົານັ້ນ ມັນມານແລ້ວ ວັນນີ້ນັ້ນກໍໄປນອນນຳມັນຈົນເຖົ້າອອກພຸ້ນກໍໄດ້ ເຂົາວ່າ ຂ້ອຍກໍທ່ຽວໄປນອນນຳມັນກໍ ຮະ ເອົາແມ ເອົາແມ ໜ່ວຍໃຫຍ່ ມາແມ ງົວຊິກິນ. ບາດນີ້ລະກໍ ຈົນມັນໄດ້ລູກ ໄດ້ລູກ ຂ້ອຍກໍເລີຍບໍ່ໄດ້ໄປ ບໍ່ໄດ້ໄປດອກບາດນີ້ນະ. ບໍ່ໄດ້ໄປໃກ້ມັນດອກ ກໍເລີຍ ຕໍ່ມາ ກໍເລີຍປະກັນ ເສຍປະໃຫ້ມັນລະ 150,000. ຫາກໄປພົບມັນຢູ່ຫັ້ນຢູ່ນີ້ ມັນກໍໄປເອົາຜົວໃໝ່ ຫາກຜົວມັນກໍຕາຍອີກແລ້ວດຽວນີ້ນະ ຍັງແຕ່ຜົວ ມັນຕາຍ. ອັດບໍ່ປະກະຕູ ຢ້ານງົວອອກຫັ້ນນະ. ອັດແລ້ວ ອັດແລ້ວ. ເອີ ເຫັນງົວຍ່າງໄປຫັ້ນ. ບັດນີ້ເດ້ຊະ ພໍ່ຕູ້ ບັດນີ້ເດ້ຊະ ກັບມາເປັນໂສດດຽວນີ້ ຊິຫາເມຍອີກຢູ່ບໍ່ ຄືໄປໄດ້ບັດ? ຫາແລ້ວ ຊິເອົາອີກ ຄັນມີຜູ້ມັກ. ເອົາແລ້ວ ບໍ່ໄດ້ຢ່າໄດ້ທາງເອົານີ້. ໂອ້ ປັດຈຸບັນນີ້ມີແລ້ວບໍ່ເປົ້າໝາຍນີ້? ກະວ່າມີ ກະວ່າບໍ່ມີກະແມ່ນ ມີກະແມ່ນ ຫາກມີຢູ່ຜູ້ວ່າມື້ນັ້ນວັນນີ້ໃຫ້ຂ້ອຍໄປເອົານະ ຄືກັນກັບຜູ້ສາວຜູ້ນີ້ນັ້ນ ວັນທິດໃຫ້ໄປພົບກັນຢູ່ຫັ້ນ ໃຫ້ຊິມານຳໂລດກະມີ. ໂອ້ ຜູ້ລາງຄົນກະໃຫ້ ຄືກັນກັບຢູ່ຫຼັກ 20 ນີ້ຂຶ້ນໄປ ໃຫ້ໄປເບິ່ງຊະກ່ອນ. ຜູ້ນີ້ກໍດີ ໂອ້ ອັນນີ້ ຜູ້ນີ້ນັ້ນບໍ່ໄດ້ຜົວຈັກເທື່ອ ຜູ້ນີ້ ຜູ້ສາວແກ່ ສາວແກ່ ອາຍຸ 20 ປາຍ ສາວລຸ້ນໃຫຍ່. ເອີ ຜູ້ສາວລຸ້ນໃຫຍ່ ອັນຜູ້ນີ້ນັ້ນເຊີໄດ້ລູກແລ້ວສອງແລ້ວ ອັນນີ້. ໂອ້ ຫາກຊິມານຳໂລດ ອັນນີ້ນະ ຜູ້ວັນທິດໃຫ້ໄປເບິ່ງນີ້. ເອີ ບໍ່ແມ່ນຄືໃຫ້ໄປເບິ່ງ ຜູ້ນີ້ໄປເອົາໂລດ ຜູ້ນີ້ນະ. ໂອ້ ໄປເອົາມາເລີຍ ເອົາມາເລີຍ. ໄປເອົານີ້ຄື ນັດໄປພົບຢູ່ຫັ້ນຢູ່ຫັ້ນນະ ມານຳໂລດ. ໄປເອົານີ້ຄືໄປແຕ່ງເລີຍບໍ່ ຫຼືວ່າ ບໍ່ ມາແລ້ວຈັ່ງ ເອົາມາກ່ອນ ເອົາມາກ່ອນ ແຕ່ງແປງນຳຫຼັງ. ເອີ ອັນເຈົ້າມານຳຂ້ອຍນັ້ນ ເຈົ້າຊິເວົ້າແນວໃດວ່າຈັ່ງຊິມາ? ມັນເວົ້າວ່າ ຂ້ອຍຊິໄປຫັ້ນໄປນີ້ ແລ້ວຂ້ອຍຊິມາເລີຍ ມັນວ່າ. ຂ້ອຍຢາກໄປຮອດເຮືອນມັນ. ບໍ່ບອກພໍ່ບອກແມ່ອີກ? ຮະ? ບໍ່ບອກພໍ່ບອກແມ່ບໍ່? ເອົາແລ້ວບາດນີ້ ມັນຊິມາ ມັນຊິມານຳໂລດ ຄັນຊິໄປບອກມັນຜິດຜີເຂົາ ມັນວ່າ. ອໍ ຜິດຜີວ່າໄປ ຮີດເຂົາເນາະ. ຮີດເຂົາ ໄປນຳ ແບບລັກມືເລີຍ. ມີຜູ້ຊາຍຜູ້ຊາຍ ຄັນວ່າໄປນັ້ນ ໄດ້ລູກໜຶ່ງສອງລູກກໍບໍ່ບອກກໍບໍ່ເປັນຫຍັງ ມັນວ່າ. ຄັນວ່າເອົາກັນແລ້ວຜິດໂລດ ມັນວ່າ. ໂອ້ ວ່າຊີ້ນາ ມັນເວົ້ານັ້ນນາ. ແລ້ວມັນຊິມານຳກ່ອນ ມັນວ່າຊີ້ນາ. ບັດນີ້ຕູ້ຊິເລືອກໃຜບັດນີ້ ສອງຄົນນີ້ບັດ? ໂຍ ຜູ້ໃດໄວກໍແມ່ນເອົາຜູ້ນັ້ນແຫຼະກ່ອນ. ໂອ້ ເອົາຜູ້ມາ ເອີ ມານຳໄວເນາະ. ເອີ ຮັກໃຈໃສ່ມັກອີນີ້ແຫຼະ ມັກອີອັນບໍ່ທັນໄດ້ລູກນີ້ແຫຼະ ອີຜູ້ໄທຢູ່ອັນຫຼັກ 20 ນີ້ແຫຼະ ໃຈນັ້ນນາ. ໂອ້ ມີແຕ່ຂອງເຮົາໂທເບີທຳມະດາ ຍັງບໍ່ເຫັນໜ້າກັນເນາະ. ເອີ ໂຕນັ້ນກໍບໍ່ເຫັນໜ້າ ໂຕນີ້ນັ້ນມັນທັກມາຢູ່ເດ້ກີ້ນີ້ ມັນຢາກ ໂອ້ ໄດ້ເບີ ຢາກໄດ້ເນັດຂ້ອຍນີ້ເດ້. ຢາກໄດ້ເຟສບຸກເນາະ. ມັນວ່າຢາກໄດ້ອັນນີ້. ນີ້ເດ້ນີ້ເບີ ເນັດມັນເດີນີ້ ຊິເບີອັນນີ້ນະ ຊິໂທຫາມັນນີ້. ມັນຍັງຖ້າໝໍອັນເວົ້າໃຫ້ຂ້ອຍນີ້ ໄປແລ້ວມັນຊິສົ່ງອັນນັ້ນມາໃຫ້ນະ. ໂອ້ ແອັດເປັນເພື່ອນທາງເຟສມາໃຫ້. ເອີ ແນວໃດໝໍນັ້ນໄປແລ້ວ? ລາວຍັງບໍ່ໄດ້ມາຫາເຈົ້າບໍ? ເອີ ລາວມາແລ້ວ ລາວສົ່ງອັນນັ້ນເຈົ້າມາໃຫ້ຂ້ອຍເດີ. ຂ້ອຍເຊື່ອບໍ່ຢາກໃຫ້ສົ່ງປານໃດແລ້ວ ເອົາກະໂຕຂ້ອຍນີ້ນະ ໄປນອນນຳເຈົ້າໂລດ ມັນຈະສຳບາຍ. ເອົ້າ ມັນສຳບາຍກວ່າເອົາຮູບ ເອົາອັນພາບໄປໃຫ້ເບິ່ງໃດ ມັນບໍ່ໄດ້ນອນນຳກັນໃດ ອັນນັ້ນໃດ. ເອີ ຄັນວ່າຢາກຄຸຍກັນຊະກ່ອນຊະບໍ? ເອົາຄຸຍທາງອັນນີ້ກໍໄດ້ຄືກັນແລ້ວ ວ່າຊິຢາກເຫັນໄປຫຍັງຮູບນັ້ນ. ເອົາກະໂຕຂ້ອຍນີ້ໄປ ບໍ່ຮອດພໍປີເຈົ້າກໍໄດ້ລູກແລ້ວ ຄັນເອົາຮູບໄປໃສ່ກັນ ໂອ້ຍ ພັນປີກໍບໍ່ໄດ້ລູກ. ຢາກໃຊ້ຂ້ອຍວ່າ ຢາກໃຊ້ຂ້ອຍວ່າ ໄປອັນຊື້ອັນປາມາໃຫ້ກິນກໍໄປບໍ່ໄດ້ ຮູບນັ້ນເດີ. ຄັນກະໂຕຂ້ອຍນີ້ ໂອ້ຍ ໄປຊື້ຫຍັງມາໃຫ້ເຈົ້າກໍໄດ້ກິນໄດ້ ອັນນີ້ໃດ ໄວ້ປານມື ເອີ. ບໍ່ເອົາ ຂ້ອຍຈະວ່າຂ້ອຍຊິຂຶ້ນໄປໂລດ ນອນນຳເຈົ້າແຮງເຫັນໜ້າຄັກ ເຫັນເບິດ. ເອີ ຊັ້ນຈັກໜ່ອຍມັນອອກໄປແລ້ວ ມັນສົ່ງເນັດມາໃຫ້ຂ້ອຍເດີ. ໂອ້ຍ ຜູ້ໄທເອີຍ ຜູ້ໄທຫີສົມເອີຍ. ເອົາແລ້ວ ເດ້ຕູ້ຈານ ຄືວ່າຢ່າງນັ້ນ ໂຍ ອັນຂ້ອຍເວົ້າໄດ້ແຕ່ຄາວນັ້ນ ໄປຫາຫຼິ້ນຊາວຜູ້ໄທໃດ. ເອີ ເວົ້າຂໍອະນຸຍາດນະ ໂອ້ຍ ຜູ້ໄທຫີສົມເອີຍ ແຈະເບິ່ງຈັກເທື່ອເດ້ ເຂົາວ່າ. ເອີ ຂ້ອຍລະຄາເຂົາເລີຍ ແຈະຈັກເທື່ອເດ້ ເຂົາວ່າ. ເອົາ ບໍ່ໄດ້ແຈະແລ້ວ ເອົາ ເຮັດໄດ້ຈັກຫືຈັກສົມ ເຂົາວ່າ. ເວົ້າພື້ນແຕ່ກີ້ເນາະ ແຕ່ໄວລຸ້ນຍັງບໍ່ທັນໄດ້ເມຍນະ. ບາດນີ້ລະຂີ່ມ້າໄປ ເຂົານະບໍ່ມີລົດເດ້ ຂີ່ມ້າ ຂີ່ມ້າໄປຫຼິ້ນເຊົ້ານີ້ນະ ຊາວບ້ານພີນໃຕ້ນີ້ມີບຸນເດ້ ຢູ່ພີນໃຕ້ນີ້. ໂອ້ ໄດ້ນະ ຂີ່ມ້າເນາະ. ເອີ ຂີ່ມ້າແລ້ວກໍໄປຜູກໃນເຮືອນເຂົາ ສອງຄົນ ມ້າສອງໂຕ. ບາດນີ້ລະໝໍນັ້ນລະໄປຈອບມ້ານະ ແລ້ວມາ ເຮີ້ຍ ວ່າຊັ້ນ ມາຫາຂ້ອຍ ຜູ້ສາວນອນນັ້ນປະເປື່ອຍ. ອ້າວ ແລ້ວ ໂຕຊິເຮັດບໍ່? ເອົ້າ ເຮັດແລ້ວ ເຕັງກໍມາຫາເຮັດຜູ້ສາວແລ້ວດຽວນີ້ວ່າ ເວົ້າກັບມັນນະ ໄປວ່າ ຄັນໂຕຊິເຮັດ. ໄປແລ້ວສອງຄົນ ລ້ຽວຂຶ້ນໄປເດືອນແຈ້ງເນາະ ລ້ຽວເບິ່ງໂລດ ຊູນພູນຢູ່ຂອງເພິ່ນນັ້ນ. ໂອ້ ມຶງແຫຼະມື້ນີ້ ແກ້ອີ່ຫຼີເນາະ ຂ້ອຍເບິ່ງນີ້ກໍເນາະ. ເອີ ຂ້ອຍກໍແກ້ຊົງແກ້ເສື້ອແລ້ວບາດນີ້ ອັນໂຕນັ້ນໃຫ້ຖືຊົງຖືເສື້ອເຕັງນີ້ ເຕັງຊິຂຶ້ນໄປ ເຕັງເຮັດມັນໂລດວ່າ. ເອີ ໝໍນີ້ກໍດີ ເຫັນແລ້ວຊິແລ່ນໂລດນະ ຟັງວ່າ. ເອີ ຊິແລ່ນໂລດແລ້ວ. ບາດນີ້ກໍ ໝໍນີ້ກໍເອົາຊົງເອົາເສື້ອ ເອົາເກີບ ເອົາເບິດແລ້ວ ຂອງຕົວເອງນີ້ກໍດີ. ອັນຄັນເຕັງຮ້ອງແລ້ວ ໂຕເອົາມາໃຫ້ເຕັງໄດ໋ວ່າ ບັດເຕັງໂຕນລົງໄປນີ້. ເອີ ເອີ ຮ້ອງຂຶ້ນໄປກໍໂກຍຊະເລີຍ ກໍຫ້ຳໂລດແລ້ວເນາະ. ປັບ ປັບ ໂຄນ ໂຄນ ກໍເຖິງມັນຊຸກອອກແລ້ວບັດນີ້ ຕົວເອງກໍບໍ່ຈັກລົງ ແລ່ນໄປບັດນີ້ ແລ່ນໄປທາງຊານເຂົາ ລົງທາງໄປ ໄປທາງຊານເຂົາ ບັດມີພູຍມີຮົ້ວນີ້ ອອກບໍ່ໄດ້ ແລ່ນຕຳເຂົາຄືນມາອີກ ໂຕນທາງນີ້ເລີຍ ແລ່ນໄປໄກເຕີບ ຄັນ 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 ບໍ່ຄັນດອກ ອັນເອົາໄປ. ເອີ ມັນວ່າ ເອົາມາຊົງກູນັ້ນ ເອົາມາແລ້ວກໍນຸ່ງຊົງນຸ່ງເສື້ອແລ້ວ ແລ້ວກໍໄປແລ້ວບາດນີ້ ໄປໃສ່ບ່ອນເຂົາເວົ້າກັນແຊວໆຢູ່ນະ. ໂອ້ ໄປແລ້ວກໍຖາມເຂົາ ເບາະ ໝູ່ໂຕເວົ້າພະຫຍັງເຮີ້ຍ? ເອົ້າ ຄົນຂຶ້ນມາໃນເຮືອນນີ້ ເຂົາວ່າ ຜູ້ໄທ. ເອົ້າ ເຂົາເຮັດແນວໃດ? ເອົ້າ ຂຶ້ນມາແລ້ວເຮົາວ່າຄົນ ຄົນລະປົບ ແທ້ ສູໄປເຊື່ອເດີແມ່ຍິງນີ້ ແທ້ເຮັດເພິ່ນແລ້ວ. ຫາກຍັງບໍ່ແລ້ວ ມັນວ່າຄົນກ່ອນ ຍັງບໍ່ແລ້ວກໍ ເອີ ປົບແລ້ວເນາະ ປົບແລ້ວ ເຂົາວ່າຄົນ ຄົນເດ້ ເຂົາວ່າຫຼາຍຄົນ ປົບບາດນີ້ ປົບໄປທາງຊານ ມັນໂຕນບໍ່ໄດ້ບາດນີ້ ມັນຄາຮົ້ວ ແລ່ນຕຳເຂົາຂຶ້ນມາ ໂຕນເລີງໄປເລີຍ. ຈະມາເບິ່ງຕົວເອງ ໂອ້ຍ ມັນຊາດ ຄວາມຂີ້ດື້ນັ້ນ. ອັນ ໄປອັນລ້ຽງງົວລ້ຽງຄວາຍຕະກີ້ ແຕ່ຍັງນ້ອຍເນາະ ຢູ່ໂຄກນີ້ ຢູ່ອັນນີ້ນັ້ນ ໄປແລ້ວ ເອີ ໄປເຮັດໝາກງົວເຕີງຕ່າງ. ງົວໝາກເຕີງຕ່າງເດ້ ຜູ້ສາວຕະກີ້ 14 15 ປີ ຍັງເຮັດງົວໝາກເຕີງຕ່າງ ປະນົມປະອັນນັ້ນກັນອີ່ຫຼີໄດ໋ ຢູ່ໃນຫ້ວຍນັ້ນໄດ໋ ນ້ຳໂຕນນັ້ນ ນ້ຳຂອງ ຍາມເປັນລ້ຽງຄວາຍ ບັດຍາມເດືອນ 9 ເດືອນ 10 ເດ້ ມັນນ້ຳໄຫຼຢູ່ໃນຫ້ວຍເຕີເຕີຢູ່ແຫຼະບັດນີ້. ລົງໄປ ເຮີ້ຍ ເຮັດງົວເຕີງຕ່າງກັນ ທຳອິດເອົາແພ ເອົາອັນແພມັດເອິກ ເອົາມັດທັງອັນເອິກນີ້ ບັດເຂີນທາງລຸ່ມບັດນີ້ ມັດທາງລຸ່ມ ບັດເຂີນທາງເທິງບັດນີ້ ແພມັນນ້ອຍເດ້. ເອີ ອັນສຸດທາງເບິ່ງຂອງເຂົານັ້ນ ຂອງແມ່ຍິງນັ້ນ ໄປແລ້ວເນາະ. ເອີ ຜູ້ຊາຍນີ້ຂະໜາດວ່າອາຍຸ 13 14 ຕັນຫາຂຶ້ນເລີຍໄດ໋. ເອົາແລ້ວ ເອີ ເອົາແລ້ວ ໄປເຫັນຂອງແມ່ຍິງນີ້ ເອົາໂລດ. ເປັນໄດບາດນີ້ ໄລ່ໂຄມກັນໂລດກັບແມ່ຍິງນີ້. ເອີ ເອົາ ໄປເຮັດໝາກລີນີ້ນະເນາະ ເຂົາແຕ່ຍັງນ້ອຍນີ້ ອາຍຸ 13 14 ນີ້ນະ ກັບຜູ້ຍິງໃດ໋ ໂຍ ໄປລີ້ ໄປເຮັດກັນຢູ່ພຸ້ນ ໄປລີ້ເຮັດກັນ ບໍ່ແມ່ນວ່າໄປອັນ ບໍ່ແມ່ນລີ້ກັນ ບໍ່ແມ່ນລີ້ອັນຄົນຜູ້ຫາດອກ ລີ້ເຮັດກັນ ໄປໄກໆນີ້ ມັນຈົນເຂົາບໍ່ເຫັນ ມັນໄປເຮັດກັນຢູ່ພຸ້ນ. ເອີ ຈົນເຂົາຍອມພຸ້ນແລ້ວ ມາແລ້ວ ມັນເຮັດກັນແລ້ວລະ ມາຄິດບໍ່ຄືດຽວນີ້ນະ ມານ ຄັນແມ່ນດຽວນີ້ນະ. ເອີ ຄົນຕະກີ້ນະ ຈັກມັນເປັນແນວໃດ ບໍ່ມານໃດ. ໂອ້ ແຕ່ລະຄືນແບບໄປຄູ່ຄືນ ໄປອັນເຮັດໝາກລີ້ນະ ເຮັດໝາກລີ້ຫັ້ນ ຂອງມັນມ່ວນເດ້ເນາະ. ເອີ ຕະກີ້ນະ ຕະກີ້ອ້າຍຕານນີ້ ອ້າຍຕານຄົນນັ້ນ ໃນບ້ານແຫຼະ ລາວໄປຊອມເບິ່ງ ເດັກນ້ອຍນີ້ ສູຊິໄປເຮັດກັນເດີ ລາວວ່າ ເຮັດຫຍັງອ້າຍ? ເອົ້າ ກູເຫັນແລ້ວ ສູເຮັດກັນ. ເອົາແລ້ວ ບໍ່ຈັກລາວຢາກເຮັດນຳ. ໂອ້ ລາວພາດລີ້ວ່າຜູ້ໃຫຍ່ນະ ລາວວ່າ ກູກໍຊິໄປເຮັດໝາກລີ້ນຳສູ ລາວວ່າ. ເອີ ຄັນສູຫາກູເຫັນນີ້ ກູຊິໃຫ້ 20 ກີບ ໄກ່ໂຕໜຶ່ງ 15 ກີບເບິດແມ່. ຕະກີ້ ເນາະ ລາວຊິໃຫ້ 20 ນີ້ ໃບ 20 ລາວວ່າ. ເອີ ເນາະ ໂອ້ຍ ແທ້ລາວເອົາຜູ້ຍິງໄປເຮັດຢູ່ພຸ້ນ ຫ້ວຍພຸ້ນ ຈົນເຖົ້າຍອມພຸ້ນ ລາວຈັ່ງເອົາມາ. ເອີ ມາເບິ່ງ ໂອ້ ໂຕຈະແມ່ນຊາດ ມາຄິດເບິ່ງນີ້ ບາດໂທ້ ຄືຄູ່ມື້ນີ້ມານໃດ໋. ເອີ ກັບກ່ອນເດີຕູ້ຈານເດີ. ເອີ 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 ກັບກ່ອນ ນີ້ ເຂົາທັກເຂົ້າມາແລ້ວເດ້ບັດນີ້. ຜູ້ຖາມນະບໍ່? ທັກເຂົ້າມາແລ້ວບໍ່? ເຂົາວ່າແລ້ວນີ້ ມັນ ເຂົາວ່າແນວໃດນີ້ ເບິ່ງໃຫ້ດູນີ້ ມັນມີອັນນັ້ນພ້ອມນີ້ ເຂົາທັກມາວ່າໃດນີ້ ເຂົາ ໂອ້ ເປັນຜູ້ສາວເດ້ນີ້. ຮະ? ນີ້ຜູ້ສາວນີ້ ຜູ້ສາວນີ້ ເອົາ ຮັບເອົາ ຈິ້ມເຂົ້າໄປເບິ່ງດູ ໄອ້ເສີດ. ເອີ ຜູ້ສາວແລ້ວ ຮັບເອົາມາດູ. ເອີ ຜູ້ສາວສົ່ງເຫັດປວກມາໃຫ້ ບໍ່? ຜູ້ສາວໄປຫາເຫັດປວກ. ຈັ່ງວ່າ ມັນຢູ່ໃສອັນນີ້ນະ? ແມ່ຕ້ອຍ ໃສແມ່ຕ້ອຍ? ຕ້ອຍ ບໍ່ ສົ່ງຮູບດອກໄມ້ກຸຫຼາບ. ພີ່ເພິ່ນກໍສົ່ງຮູບເພິ່ນມາໃຫ້ເບິ່ງເນາະ. ໂອ້ ບັກຫຼາຍໜຶ່ງ ໃຜພໍ່ຕູ້? ຈັກແລ້ວ ບໍ່ຈັກເຂົາ ຊື່ມັນວ່າແນວໃດຊັ້ນ? ຊື່ແມ່ຕ້ອຍ. ແມ່ຕ້ອຍ. ແມ່ນ. ນີ້ເດ້ພໍ່ຕູ້ ຮູບເພິ່ນ ພໍ່ຕູ້ນີ້. ເບິ່ງ ນີ້ ເບິ່ງ ເບິ່ງ ໃຫ້ພີ່ນ້ອງ FC ເບິ່ງກ່ອນ ນີ້ ນີ້ ນີ້. ເອີ ນີ້ ເດ້ ຮູບຜູ້ສາວຜູ້ນີ້ນີ້ ໂອ້ ບໍ່ຢາກແຈ້ງ ພີ່ນ້ອງເອີຍເນາະ ທັກມາຫາພໍ່ຕູ້ກ່ອນນີ້. ເນາະ ແຈ້ງ. ແມ່ນ. ເພິ່ນຢູ່ບ້ານໃດບັດນີ້? ຜູ້ສາວງາມບໍ່? ໂອ້ ຜູ້ສາວງາມເດ້ພີ່ນ້ອງເອີຍ. ໂອ້ ເພິ່ນມາແຕ່ຫາເຫັດປວກແມ່ນບໍ່? ເພິ່ນວ່າແມ່ຕ້ອຍໂສດໃດ໋. ໂອ້ ບໍ່ເຄີຍເຫັນອັນນີ້. ຮະ? ບໍ່. ເອົ້າ ເຂົາສົ່ງຮູບມາໃຫ້ເນາະ ເຈົ້າຄືບັກຫຼາຍໆໃບນີ້. ສົ່ງຕັ້ງເທົ່າໃດໃບພໍ່ຕູ້? ອັນນີ້ໃດ? ແມ່ນ. ເອົ້າ ແມ່ນໝໍອັນນັ້ນບໍ່ ສົ່ງມາໃຫ້ນີ້? ໃຜ? ທີ່ມັນມາ ບໍ່ແມ່ນໝໍເດ້ ຊື່ເຟສລາວເອງເດ້. ບໍ່? ແມ່ນ. ໂອ້ ເບິ່ງ ເບິ່ງ ມີຫຼາຍຮູບເດ້. ມີຫຼາຍຮູບຢູ່ນະ. ໂອ້ ເອີ ເບິ່ງອີກດ້ວຍເສີດ. ເຂົາສົ່ງມາພະໂລມາຫຍອກຂ້ອຍນີ້ແຫຼະ. ເອີ ນີ້ຜູ້ພີ້ຮູບນີ້ກະ. ໂອ້ ໂອ້ ຜູ້ສາວໜ້າຕາດີໄດ໋ພີ່ນ້ອງເອີຍ. ນຸ່ງສິ້ນໄໝຂ້າງໃນ ເບ່ງແຜ່ຂ້າງໃນ. ໂອ້ ເສຍດາຍແຕ່ໂທລະສັບບໍ່ເສີດ ບໍ່ຢາກແຈ້ງ ພີ່ນ້ອງເອີຍ. ແມ່ນ. ຕ້ອຍຊື່ລາວນະ. ແມ່ນ. ສາວຕ້ອຍ. ສາວຕ້ອຍ. ເໝືອນເພິ່ນ ແມ່ຕ້ອຍໂສດ. ແມ່ຕ້ອຍ. ລາວມາແຕ່ຫາເຫັດປວກ ລາວສົ່ງມາໃຫ້ເຈົ້າເບິ່ງ ເນາະ.